ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກະສະຫວັດດີ FC ເດີ ຍາມເຊົ້າໆ ພໍ່ແມ່ພີ່ນ້ອງເອີຍເນາະ. ພົບພໍ້ກັນກັບຕຸສິດປັນສຸກ ພີ່ນ້ອງເອີຍ ຍາມເຊົ້າ. ອາກາດໜາວພີ່ນ້ອງເອີຍ ນຸ່ງເສື້ອແຂນຍາວສອງໂຕຕອນນີ້ເນາະ ໃສ່ໝວກພ້ອມ ເຢັນ. ເປັນໄຂ້ຕອນນີ້ນະທຸກຄົນ ເຈັບຄໍເນາະ ເປັນໄຂ້ເຈັບຄໍ ຢ່າວ່າຊັ້ນວ່າຊີ້ເດີທຸກຄົນ. ຂໍອະນຸຍາດໃສ່ໝວກ ເພາະວ່າມັນໜາວ. ເຈົ້ານາຍຊິວ່າເປັນຫຍັງ ຢູ່ເຮືອນກໍໃສ່ໝວກ ມັນໜາວມັນເຢັນອີ່ຫຼີທຸກຄົນເລີຍເນາະ. ຍັງບໍ່ໄດ້ຖືຮອດນ້ຳນີ້ ຄັນວ່າມີກິ່ນ ຕ້ອງຂໍໂທດເດີພີ່ນ້ອງເດີ. ເຂົ້າເລື່ອງກັນເລີຍພີ່ນ້ອງເອີຍເນາະ ເຂົ້າເລື່ອງກັນເລີຍ. ຈະມາຂໍຊີ້ແຈງເລື່ອງຂອງນ້ອງອາເບີຍພີ່ນ້ອງເອີຍເນາະ. ມື້ອື່ນແມ່ນຕຸສິດຈະເດີນທາງໄປສົ່ງທ້າວອາເບີຍເນາະ ຈະເດີນທາງໄປສົ່ງລາວພີ່ນ້ອງເອີຍເນາະ. ຄືຕຸສິດໄດ້ຮັບພາລະກິດມອບໝາຍຈາກແມ່ເນາະ ແມ່ຮັກນັ້ນແຫຼະ ເພິ່ນໃຫ້ໄປສົ່ງ. ຕຸສິດກະແຄ່ເນາະ ຕຸສິດກະຮັບປາກກັບແມ່ເພິ່ນວ່າແຄ່ໄປສົ່ງເດີເນາະ ແຄ່ໄປສົ່ງເນາະ. ຕຸສິດຈະບໍ່ກ້າວກ່າຍນອກເໜືອຈາກຫັ້ນໄດ໋ພີ່ນ້ອງ. ກໍຄືວ່າກ້າວກ່າຍແບບໃດ ພຶດຕິກຳບໍ່ ການທີ່ວ່າອາເບີຍໄປເຮັດອີ່ຫຍັງມາເນາະ ໄປສ້າງວິລິກຳແບບໃດ ເປັນຄົນດີຫຼືບໍ່ດີ ອັນນັ້ນຕຸສິດຈະບໍ່ໄດ້ຮັບຮູ້ນຳດອກພີ່ນ້ອງ ເພາະວ່າມັນບໍ່ກ່ຽວກັບຕຸສິດ ເວົ້າຊີ້ຊະເນາະ. ແລະກະຕຸສິດໄປ ຕຸສິດບໍ່ໄດ້ມີຈຸດປະສົງທີ່ຈະໄປ ແລະຈະໄປປົກປ້ອງທ້າວອາເບີຍເນາະ ຈະໄປຖຽງຊ່ອຍວ່ານຳແຕ່ລະຄົນໃນບໍລິເວນບ້ານນັ້ນ ວ່າອາເບີຍນີ້ເປັນຄົນດີຫຍັງຈັ່ງຊັ້ນຈັ່ງຊີ້ ແລ້ວໄປຖຽງຊ່ອຍວ່າຜູ້ນັ້ນຖືກຜູ້ນີ້ຜິດ ບໍ່ໄດ້ແມ່ນເດ້ພີ່ນ້ອງເນາະ. ພຽງແຕ່ວ່າໃຫ້ລາວໄດ້ກັບໄປຢູ່ໃນເຮືອນໃນດິນລາວ ແຄ່ນັ້ນເດີພີ່ນ້ອງເດີ ແຄ່ນັ້ນເນາະ. ແລະບັດນີ້ເນາະ ຕຸສິດກະໄດ້ລົມເນາະ ໄດ້ລົມກັບບ່າວນ້ອຍເນາະ ໄດ້ຄຸຍກັນກັບບ່າວນ້ອຍ ທີ່ນ້ອງອາເບີຍໄປຢູ່ນຳຫັ້ນແຫຼະພີ່ນ້ອງເນາະ. ຕຸສິດກະໄດ້ລົມກັນຫຼາຍຢ່າງເນາະ ຄືຕຸສິດຄິດນະ ເອົາໂຕຂອງອາເບີຍກ່ອນເນາະ ເອົາສ່ວນຂອງອາເບີຍກ່ອນພີ່ນ້ອງເອີຍ. ກໍຄືວ່າ ຄືທີ່ຜ່ານມາເນາະ ໃນອະດີດບໍ່ ຫຼືວ່າປັດຈຸບັນບໍ່ເນາະ ຖ້າອາເບີຍນະເປັນຄົນບໍ່ດີພີ່ນ້ອງ ຫຼືວ່າໄປເຮັດແນວບໍ່ດີຫຼາຍອັນຫຼາຍຢ່າງມາ ຄືອັນຫຼາຍໆຄົນເວົ້າ ກະໃຫ້ປັບປ່ຽນໂຕເອງເນາະ ໃຫ້ປັບປ່ຽນໂຕເອງ ໃຫ້ສ້າງໂຕເອງໃໝ່ເນາະ. ຕ້ອງໃຫ້ໂອກາດໂຕເອງນຳພີ່ນ້ອງ ແລ້ວກະລາວຕ້ອງຄິດໄດ້ ຖ້າວ່າລາວເປັນຄົນບໍ່ດີ ແລ້ວກະຖ້າວ່າລາວໄປເຮັດຫຍັງຜິດກັບໃຜ ກະໃຫ້ຂໍໂທດເນາະ ໃຫ້ຂໍໂທດ. ກະຕຸສິດກະບໍ່ຮູ້ວ່າ ຄືລາວຢູ່ກັບບ່າວພອນ ບາງທີເນາະ ລາວຄົນບໍ່ໄດ້ຮຽນໜັງສື ລາວອາດຊິເຮັດແບບອີ່ຫຍັງ ເຮັດໂດຍທີ່ແບບວ່າຄິດບໍ່ ຫຼືວ່າບໍ່ໄດ້ຄິດ ກະຢາກໃຫ້ຫັນໜ້າເຂົ້າຫາກັນ ຫັນໜ້າ ຕ້ອງໄປຈໍ້ໜ້າກັນ ໄປຫາບ່າວພອນ ແລະສິ່ງ ຖ້າວ່າຜິດຫຼືຖືກຈັ່ງໃດ ຖ້າລາວໄດ້ເຮັດຜິດພາດໄປເນາະ ເພາະວ່າບ່າວພອນກໍເປັນຜູ້ມີພະຄຸນຜູ້ໜຶ່ງທີ່ວ່າໄດ້ຊ່ອຍອາເບີຍຄືກັນຫັ້ນນະ ກະຢາກໃຫ້ອັນອາເບີຍນີ້ ຫຼືວ່າໃຜກໍຕາມທີ່ອາເບີຍໄດ້ໄປເຮັດຜິດພາດໄປກັບໃຜກໍຕາມ ໃຫ້ອາເບີຍນີ້ຂໍໂທດເພິ່ນ ແລ້ວກະຄື ແລ້ວກະຢາກໃຫ້ຜູ້ໃຫຍ່ໃຫ້ອະໄພອາເບີຍ ໃຫ້ໂອກາດອາເບີຍລອງເບິ່ງຊີ້ນະພີ່ນ້ອງເນາະ. ແລ້ວກະຢາກໃຫ້ລົມໃຫ້ຄຸຍກັນ ສົມມຸດວ່າອາເບີຍນະບໍ່ມັກແບບໃດ ຄື ແຕ່ວ່າບ່າວພອນລາວກໍອອກໄປແລ້ວເນາະ ຂໍອະນຸຍາດເອີ່ຍຊື່ບ່າວພອນ ບ່າວພອນລາວກໍດີພີ່ນ້ອງເອີຍເນາະ ລາວກໍດີ ແຕ່ວ່າພຽງແຕ່ວ່າບໍ່ເຂົ້າໃຈກັນຊື່ໆເນາະ ແລະຢາກໃຫ້ອາເບີຍນີ້ຂໍໂທດຂໍໂພຍ ແລ້ວກະແບບໃດພີ່ນ້ອງ ສ່ວນທີ່ວ່າບ່າວພອນຊິໃຫ້ອະໄພຫຼືບໍ່ໃຫ້ອະໄພ ຫຼືວ່າເຄຍກັນຈັ່ງໃດ ກະສຸດແລ້ວແຕ່ ອັນນີ້ໃນຄວາມຄິດ ແລ້ວກະຕຸສິດໄດ້ບອກນ້ອງອາເບີຍເນາະ ຂໍໂທດຂໍໂພຍ ເຈັບຄໍພີ່ນ້ອງເອີຍເນາະ. ຕຸສິດເຊື່ອວ່າຢູທູບເບີເຮົາແຕ່ລະຄົນນີ້ມີຈິດໃຈທີ່ດີງາມຢູ່ແລ້ວ ຖ້າຫາກວ່ານ້ອງມັນກ້າຂໍໂທດກະຄືຊິ ເພິ່ນກະຄືຊິໃຫ້ອະໄພຢູ່ດອກເນາະ. ແລະບັດນີ້ນີ້ ສ່ວນວ່າການກະທຳອາເບີຍຊິເປັນຈັ່ງໃດ ອັນນັ້ນຕຸສິດກະບໍ່ຮູ້ດອກ ໃນອະນາຄົດ ຫຼືວ່າປັດຈຸບັນເນາະ. ແຕ່ກະໄດ້ບອກອາເບີຍຢູ່ວ່າ ຊິເຮັດຫຍັງເນາະ ຊິທຳຫຍັງໃຫ້ຄິດເຫັນຜູ້ທີ່ຊ່ອຍເຫຼືອ ແມ່ຮັກບໍ່ ຫຼືວ່າອ້າຍຮັກ ຫຼືວ່າພໍ່ຮັກ ຫຼືໃຜກໍຕາມຊິຊ່ວຍເຫຼືອ ສົ່ງເງິນສົ່ງຄຳໃຫ້ ສ້າງເຮືອນຊື້ດິນໃຫ້ເນາະ. ບໍ່ແມ່ນວ່າມີເພິ່ນແລ້ວເນາະ ອາເບີຍຊິໄປເຮັດແນວໃດກໍໄດ້ ຊິຕິດໜີ້ກິນ ດຽວແມ່ຮັກຊິຈ່າຍ ອັນນັ້ນມັນກໍບໍ່ຖືກເນາະ ມັນກໍບໍ່ຖືກ ເພາະວ່າດຽວກໍຊິລົມກັນໃໝ່ຢູ່ເນາະ ກັບຜູ້ຫຼັກຜູ້ໃຫຍ່ ກະຄັນວ່າເຮົາກໍຕ້ອງເບິ່ງພຶດຕິກຳຄືກັນເນາະ ວ່າອາເບີຍນີ້ລາວພ້ອມຈະປ່ຽນແປງບໍ່. ຖ້າຫາກວ່າຍາມໃດກະ ຖ້າສົມມຸດວ່າລາວເປັນຄົນບໍ່ດີນະ ຍາມໃດກໍບໍ່ປ່ຽນແປງນີ້ ມັນຈະເມື່ອຍເດ້ ຜູ້ຊ່ອຍນີ້ຊິເມື່ອຍ ແລ້ວກໍຊິໄປເອົາມານີ້ຊິສະໜັບສະໜູນໃຫ້ອາເບີຍນີ້ບໍ່ປ່ຽນແປງ ເພາະວ່າແບບວ່າ ບໍ່ປ່ຽນແປງ ຄືແບບ ຄືເວົ້າເລື່ອງຢືມເງິນ ຖ້າບໍ່ມີກໍບໍ່ກິນ ຊິບອກລາວຫັ້ນນະ ຫຼືວ່າຢືມກໍບໍ່ໃຫ້ຢືມຫຼາຍເນາະ ຫຼືວ່າຄັນຊິຢືມແລ້ວແມ່ນໂທໄປຂໍນຳຜູ້ໃຫຍ່ຫັ້ນດີກວ່າເນາະ ໂທໄປຂໍນຳອັນຜູ້ຫຼັກຜູ້ໃຫຍ່ວ່າ ຕອນນີ້ບໍ່ມີເງິນແລ້ວເນາະ ບໍ່ມີເງິນຊື້ຢູ່ຊື້ກິນເນາະ ເອົາແບບນັ້ນດີກວ່າ ດີກວ່າຊິໄປຢືມໄປຕິດກິນເນາະ. ກະຕູ້ສິດເຫັນໃຈທຸກຝ່າຍເນາະ ເພາະວ່າຕູ້ສິດມາດ້ວຍຄວາມເປັນກາງ ພີ່ນ້ອງເອີຍເນາະ ມາດ້ວຍຄວາມເປັນກາງ. ບັດນີ້ຄືມື້ອື່ນນີ້ເນາະ ຕູ້ສິດຈະໄປສົ່ງ ບັດນີ້ເປັນໄປໄດ້ຕູ້ສິດກະ ຄືບ່າວພອນແຈ້ງເຈົ້າໜ້າທີ່ນີ້ ຕູ້ສິດຍົກໂປ້ໃຫ້ຖືກແລ້ວເນາະ. ຄັນວ່າງ່າຍໆວ່າ ຢາກຮູ້ວ່າໃຜເອົາເງິນຫັ້ນນະ ແລ້ວກະ ຫຼືວ່າເລື່ອງມັນເປັນຈັ່ງໃດເນາະ ຕູ້ສິດກໍບໍ່ເຂົ້າໃຈ ແຕ່ວ່າຖ້າຫາກວ່າເນາະ ເພາະວ່າຄັນບ່າວພອນຢູ່ຫັ້ນນະ ກະຊິໃຫ້ອາເບີຍນີ້ລົມກັນ ຫັນໜ້າລົມກັນ ຄຸຍກັນແບບອ້າຍນ້ອງ ຄົນທີ່ເຄີຍຢູ່ນຳກັນເນາະ ແລ້ວວ່າມັນເປັນຈັ່ງໃດຈັ່ງໃດເນາະ ຖ້າອາເບີຍເຮັດຫຍັງຜິດພາດໄປ ຄືເລື່ອງງັດຕູບເນາະ ງັດຕູບງັດກະຕ໊ອບ ອັນນີ້ອາເບີຍຜິດເນາະ ຜິດທີ່ວ່າງັດຕອນທີ່ວ່າບ່າວພອນບໍ່ຢູ່ ບັດນີ້ເນາະ ງັດຕອນບ່າວພອນບໍ່ຢູ່ແລ້ວ ຄືບ່າວພອນເວົ້າວ່າເງິນເຮ່ຍເງິນເສຍມັນກະ ບັດນີ້ຕ່າງຝ່າຍກໍຕ່າງຮູ້ຊີ້ນະ ມີແຕ່ໃຫ້ອາເບີຍນີ້ອະທິບາຍສ່ວນນີ້ ແລ້ວກະຂໍໂທດບ່າວພອນໃນສ່ວນນີ້ ສ່ວນທີ່ວ່າໄປງັດໄປຮື້ອອກຕອນທີ່ບ່າວພອນບໍ່ຢູ່ຊີ້ນະ ແລ້ວກະໃຫ້ອາເບີຍບອກ ສົມມຸດວ່າ ອາເບີຍວ່າຢາກຢູ່ແຕ່ກັບເມຍເນາະ ຄືບ່າວພອນລາວກໍຍ້າຍອອກໄປແລ້ວເດ້ພີ່ນ້ອງເນາະ. ບ່າວພອນລາວກໍຍ້າຍອອກໄປ ຕູ້ສິດເຂົ້າໃຈຢູ່ພີ່ນ້ອງ ເຂົ້າໃຈບ່າວພອນທີ່ຢູ່ຫັ້ນກະຍ້ອນວ່າ ໜຶ່ງມານັ້ນ ບ່າວພອນນັ້ນບ້ານໄກ ແລະມາກໍຄິດວ່າຢາກອາໄສ ຢາກໃຫ້ອາເບີຍຊ່ອຍ ຄືຂໍຢູ່ໃນຫັ້ນຫັ້ນແຫຼະເນາະ ແລ້ວກໍເພື່ອວ່າລົດຄ່າໃຊ້ຈ່າຍຫຍັງຕ່າງໆ ເພາະວ່າບ້ານພັກຫຍັງມັນກໍບໍ່ມີ ມັນຢູ່ໄກຊີ້ນະ. ອັນນີ້ເຂົ້າໃຈມຸມນີ້ ເຂົ້າໃຈມຸມທີ່ບ່າວພອນຄິດເນາະ ແຕ່ວ່າມຸມອາເບີຍພັດມັນບໍ່ຄິດແບບນັ້ນ ຄິດວ່າລາວພັດຢາກຢູ່ແຕ່ ລາວພັດຢາກຢູ່ແຕ່ລາວກັບອັນເມຍລາວບໍ ແລ້ວມັນກໍເລີຍເກີດເລື່ອງຂຶ້ນແບບນີ້ຫັ້ນນະພີ່ນ້ອງເນາະ. ແຕ່ວ່າເລື່ອງນີ້ຕູ້ສິດຄິດວ່າບໍ່ຍາກເນາະ ຄັນວ່າຫັນໜ້າລົມກັນຄຸຍກັນ ມັນກະຊິບໍ່ບານປາຍໄປຫຼາຍ. ແຕ່ຕູ້ສິດຢ້ຳວ່າຕູ້ສິດແຄ່ໄປສົ່ງເດີພີ່ນ້ອງເດີ. ສ່ວນວ່າອາເບີຍຊິເປັນແນວໃດ ຕິດໜີ້ຕິດສິນກະລອງໃຫ້ອາເບີຍເພິ່ນແກ້ໄຂບັນຫາ ແລ້ວກະປຶກສາກັບຜູ້ຫຼັກຜູ້ໃຫຍ່ຫັ້ນແຫຼະເນາະ ເພາະວ່າຕູ້ສິດກໍບໍ່ໄດ້ຮູ້ ຕອນທີ່ວ່າໄປຢືມເງິນ ໄປຢືມກິນ ຕູ້ສິດກໍບໍ່ໄດ້ຮູ້ເນາະ ຫຼືວ່າຈັ່ງໃດ. ຄັນວ່າຂໍໂທດຂໍໂພຍກັນ ຖ້າວ່າຄືເລື່ອງບ່າວພອນດຳເນີນຄະດີເນາະ ແບບວ່າແຈ້ງເລື່ອງອັນຫຍັງອັນນັ້ນ ຕູ້ສິດກະບໍ່ໄດ້ຮັບຮູ້ນຳ ກະແລ້ວແຕ່ບ່າວພອນວ່າບ່າວພອນອັນແຈ້ງກະແຈ້ງເລີຍເນາະ. ກະເພິ່ນກະຊິມີດອກຂະບວນການເຈົ້າໜ້າທີ່ເພິ່ນເນາະ ອາດຊິເອີ້ນອາເບີຍໄປສືບສວນມາຫຍັງຫັ້ນແຫຼະເນາະ. ແຕ່ວ່າເປັນໄປໄດ້ກະອາເບີຍນີ້ເນາະ ຕ້ອງໄປຂໍໂທດ ຂໍໂທດທີ່ໄປງັດກະຕ໊ອບຕອນທີ່ບ່າວພອນບໍ່ຢູ່ເນາະ ເລື່ອງນີ້ ເພາະວ່າອາເບີຍນີ້ຄິດວ່າຜິດແຫຼະພີ່ນ້ອງເອີຍເນາະ. ເລື່ອງຖ້າວ່າຄັນຊິງັດຊິມ້າງລະ ຕ້ອງງັດຕ້ອງມ້າງຕອນທີ່ບ່າວພອນຢູ່. ຕູ້ສິດບໍ່ໄດ້ພ້ອມເດີ ຖາມວ່າສ່ວນທີ່ອາເບີຍຜິດ ຕູ້ສິດພ້ອມບໍ່? ບໍ່ໄດ້ພ້ອມ ແຄ່ເລື່ອງທີ່ວ່າ ຖ້າຫາກວ່າດິນກັບເຮືອນຫັ້ນນະ ຖ້າວ່າມັນເປັນຊື່ລາວເນາະ ຄືດິນກະຕ້ອງເປັນຂອງລາວ ລາວຕ້ອງໄດ້ຢູ່ຊີ້ນະ. ຄັນວ່າມີຊັບຜູ້ໃດຜູ້ໜຶ່ງ ຄັນວ່າມາໄລ່ລາວນະ ບໍ່ມີສິດຈະໄລ່ພີ່ນ້ອງເອີຍເນາະ ໄລ່ກັນບໍ່ໄດ້ ເພາະວ່າມັນເປັນສິດສ່ວນບຸກຄົນເດ້. ຄືສູ່ ເວົ້າງ່າຍໆ ຄືເຮືອນຕູ້ສິດນີ້ ຢູ່ໃນເຮືອນຕູ້ສິດນີ້ ຊິມາໄລ່ນະ ມັນບໍ່ໄດ້ພີ່ນ້ອງເນາະ ໄລ່ບໍ່ໄດ້ ບໍ່ຖືກ ຖ້າເຮັດແບບນັ້ນເນາະ. ແລະບັດນີ້ເນາະ ເລື່ອງເຮືອນພີ່ນ້ອງເອີຍ ເລື່ອງເຮືອນເນາະ ປະເດັນເລື່ອງເຮືອນ ຄືຕູ້ສິດເວົ້າໄປໃນຄລິບມື້ຄືນນີ້ເນາະ ຄືຕູ້ສິດສົມມຸດເນາະ ແຄ່ສົມມຸດວ່າ ຄືປະເດັນເລື່ອງເຮືອນຫັ້ນເນາະ ຖ້າມັນຫຍຸ້ງມັນຍາກ ແບບວ່າບໍ່ຖືກຕ້ອງປອງດອງກັນນະ ແມ່ນແຄ່ສົມມຸດວ່າ ມ້າງອອກ ແຍກຊິ້ນສ່ວນ ແຕ່ມັນຍັງບໍ່ເຖິງຂັ້ນນັ້ນ ເວົ້າຊື່ໆເນາະພີ່ນ້ອງ. ອັນນີ້ຜູ້ໃຫຍ່ທາງອັນນ້ອງອາເບີຍເພິ່ນເວົ້າພີ່ນ້ອງເອີຍເນາະ. ແລະບັດນີ້ນີ້ ຕູ້ສິດຄິດວ່າທາງອອກທີ່ດີເນາະ ເພາະວ່າເລື່ອງເຮືອນກັບດິນນີ້ ຕູ້ສິດຟັງຄລິບທີ່ບ່າວສັນຍາເວົ້ານີ້ ເພິ່ນກໍບໍ່ໄດ້ຫ້າມໃຫ້ອາເບີຍໄປຢູ່ໃດ ເພິ່ນນະຢາກໃຫ້ອາເບີຍໄປຢູ່ເນາະ. ບ່າວສັນຍານະພີ່ນ້ອງ ລາວກໍເວົ້າຖືກໃດ ກັບຜູ້ໃຫຍ່ນະ ແຄ່ວ່າບໍ່ຢາກໃຫ້ອາເບີຍນະຂາຍ ຖືກເພິ່ນເວົ້າພີ່ນ້ອງເອີຍ. ເພາະວ່າຄືຕູ້ສິດໄປເຮັດເຮືອນໃຫ້ນ້ອງໝາຍຫັ້ນແຫຼະ ໃຫ້ຢູ່ດິນກັບເຮືອນນະ ແຕ່ບໍ່ໃຫ້ຂາຍ. ຖ້າຂາຍນີ້ ຕູ້ສິດກັບຜູ້ໃຫຍ່ນີ້ຊິເອົາຄືນ ຫຼືວ່າຫ້າມທຸກວິທີທາງ ຫ້າມຂາຍ ອັນດຽວກັນເນາະ. ເບິ່ງເຫດແລະຜົນກ່ອນພີ່ນ້ອງເອີຍ. ຄືບ່າວສັນຍາລາວເວົ້າ ສ່ວນທີ່ບ່າວສັນຍາເວົ້າ ພຶດຕິກຳຂອງອາເບີຍ ອັນນັ້ນບໍ່ກ່ຽວ ຕູ້ສິດບໍ່ກ່ຽວເນາະ ແລ້ວແຕ່ອັນນັ້ນເນາະ. ແຕ່ວ່າສິ່ງທີ່ບ່າວສັນຍາເວົ້າ ອະທິບາຍອອກມານີ້ ມັນກໍແມ່ນຄວາມລາວເນາະ ເພາະວ່າເຮັດມາເພື່ອຢາກໃຫ້ອາເບີຍຢູ່ ບໍ່ຢາກໃຫ້ອາເບີຍນະຂາຍ ໃຫ້ຢູ່ກັບລູກກັບເມຍ ຫຼືວ່າສ້າງສາທຳມາຫາກິນຢູ່ຫັ້ນ ແລ້ວກໍປະຕິບັດຕົນປະຕິບັດໂຕໃຫ້ເປັນຄົນດີເນາະ ແກ່ໝູ່ບ້ານແກ່ສັງຄົມ ວ່າຊັ້ນຊະ. ແລ້ວບາດນີ້ນີ້ມັນຄືສົມມຸດບາດນີ້ເນາະ ສົມມຸດ ຄືບ່າວສັນຍາລາວເວົ້ານັ້ນ ແຄ່ວ່າສົມມຸດວ່າມັນຫຍຸ້ງມັນຍາກເນາະ ກະຊິມອບໃຫ້ບ້ານ ລາວນະບໍ່ຢາກສໍ້ກະແມ່ນເນາະ ສໍ້ແລ້ວມັນເຈັບຫົວນະພີ່ນ້ອງ. ຊິມອບໃຫ້ການຈັດຕັ້ງບ້ານ ຊິເອົາຈັ່ງໃດ ໃນເຮືອນຂອງອາເບີຍກະແລ້ວແຕ່ການຈັດຕັ້ງເພິ່ນຊີ້ນະພີ່ນ້ອງເອີຍເນາະ ແລ້ວແຕ່ການຈັດຕັ້ງເພິ່ນຊິມອບຫັ້ນນະ ຄວາມໝາຍຫັ້ນນະພີ່ນ້ອງເອີຍເນາະ. ກະເຫັນດີພີ່ນ້ອງເອີຍເນາະ ແຕ່ວ່າຕູ້ສິດກໍບໍ່ເຫັນດີເລື່ອງ ສົມມຸດວ່າຄັນຊິຂາຍຊິຫຍັງ ຄືບໍ່ຢູ່ຫັ້ນເນາະ ຖ້າວ່າເຮັດຜິດພາດຕົວໃດ ຂໍໂທດຂໍໂພຍຄົນໃນໝູ່ບ້ານນະ ຂ້ອຍຊິບໍ່ເຮັດຈັກເທື່ອ ຄິດວ່າໂອກາດນະມີໃຫ້ຢູ່ດອກເນາະ ຄະແນນວ່າບໍ່ໄປເຮັດຊ້ຳອີກໃດ໋ ຖ້າວ່າອາເບີຍເປັນຄົນບໍ່ດີອີ່ຫຼີຫັ້ນນະພີ່ນ້ອງເນາະ. ແລະ ສ່ວນເລື່ອງວ່າມ້າງເຮືອນອີ່ຫຍັງນະ ຍັງບໍ່ຮອດພຸ້ນດອກ ສົມມຸດພີ່ນ້ອງ ສົມມຸດ ແລະ ຕູ້ສິດຄິດວ່າທາງອອກທີ່ດີເນາະ ຖ້າວ່າມັນວຸ່ນວາຍອີ່ຫຼີນະ ອາເບີຍຢູ່ບໍ່ໄດ້ອີ່ຫຼີເນາະ ແລ້ວກະຜູ້ທີ່ແພງກໍມີ ບາດນີ້ແມ່ຮັກຊີ້ນະ ກະເວົ້າງ່າຍໆວ່າບໍ່ຢາກໃຫ້ມ້າງ ກໍຄືຄວາມໝາຍ ບ່າວສັນຍານະ ສ່ວນຂອງບ່າວສັນຍາເຮັດເບິດສ່ຳໃດ ແລະໃຫ້ອັນຜູ້ໃຫຍ່ທາງອາເບີຍນີ້ເອົາເງິນໃຫ້ ສ້າງເບິດສ່ຳໃດຫັ້ນນະ. ຄືໃນຄລິບບ່າວສັນຍາກໍມີປຶ້ມ ລາວອາດຊິຈົດມີເນາະ ແບບວ່າເບິດເທົ່າໃດ ໃຫ້ອັນແມ່ຮັກອາເບີຍນີ້ເອົາເງິນໃຫ້ບ່າວສັນຍາ ຫຼືວ່າຖ້າອາເບີຍຢາກຂາຍ ບາດນີ້ສ່ວນເທິງດິນ ເທິງສ່ວນເຮືອນທີ່ອັນແມ່ຮັກອາເບີຍເຮັດນະເບິດເທົ່າໃດ ຂາຍຄືນໃຫ້ຜູ້ໃຫຍ່ທາງບ່າວສັນຍາ ອາເບີຍກໍອອກໄປຈາກຫັ້ນ. ທຸກຄົນຄິດວ່າຈັ່ງໃດເນາະ? ທາງອອກທີ່ດີໄດ໋ນີ້ເນາະ ທາງອອກທີ່ດີເນາະ. ແຕ່ສ່ວນທີ່ບ່າວສັນຍາເວົ້າມານັ້ນກໍຖືກພີ່ນ້ອງເອີຍເນາະ ເຫດຜົນທີ່ບ່າວສັນຍາເວົ້າມານັ້ນກໍຖືກເນາະ ເພາະວ່າບໍ່ຢາກໃຫ້ຂາຍເນາະ ບໍ່ຢາກໃຫ້ຂາຍ ແລ້ວກໍຜູ້ໃຫຍ່ເພິ່ນກໍບໍ່ຢາກໃຫ້ຂາຍ ເຮັດເພື່ອວ່າຢາກໃຫ້ອາເບີຍນັ້ນຢູ່ເນາະ. ສ່ວນບາດນີ້ພີ່ນ້ອງ ສ່ວນເລື່ອງເງິນບໍ່ ເລື່ອງເງິນບ່າວພອນເສຍບໍ່ ອັນນີ້ ຫຼືວ່າສ່ວນເລື່ອງແມ່ນຫຍັງຕ່າງໆນັ້ນ ບໍ່ຮັບ ເຮົາບໍ່ຮູ້ນຳ ອັນນັ້ນ ຕູ້ສິດກໍບໍ່ຮູ້ນຳເນາະ. ເພາະວ່າອາເບີຍເປັນຄົນໄປງັດເນາະ ອາເບີຍງັດແລ້ວກໍ ຫ້ວຍ ເຄື່ອງຂອງບັດເສຍຊີ້ນະພີ່ນ້ອງ ເລື່ອງຂອງເລື່ອງນະເນາະ. ມີແຕ່ພາອາເບີຍເມືອ ແລ້ວກະອາເບີຍຊິອະທິບາຍຈັ່ງໃດເນາະ ຄັນເພິ່ນຖາມ ຜູ້ຫຼັກຜູ້ໃຫຍ່ຖາມ ກໍແລ້ວແຕ່ອາເບີຍ. ຄືຕູ້ສິດນີ້ຊິໄປອະທິບາຍ ໄປຊ່ອຍ ໄປຕອບໃຫ້ ເປັນໄປບໍ່ໄດ້ເດ້. ຕູ້ສິດນີ້ກິນຢາຕາມຄົນໄຂ້ບໍ່ໄດ້ ຜິດຄືຜິດ ຖືກຄືຖືກ. ຖ້າອາເບີຍຜິດ ອາເບີຍກໍຕ້ອງຍອມຮັບ ຍອມຮັບແລ້ວກໍຂໍໂທດແຕ່ລະຄົນທີ່ອາເບີຍໄດ້ເຮັດຜິດໄປເນາະ. ແລະ ຕູ້ສິດກໍຊິບໍ່ເຂົ້າຂ້າງຄົນຜິດອີກ. ຕູ້ສິດຈະເຂົ້າຂ້າງໃນສິ່ງທີ່ມັນຖືກຕ້ອງ ແຄ່ນັ້ນເອງພີ່ນ້ອງເອີຍ ແຄ່ນັ້ນຈົບເນາະ. ແລ້ວກະແຄ່ວ່າເມືອສົ່ງລາວເນາະ ເມືອສົ່ງລາວ ແຄ່ນັ້ນເອງເນາະ. ຄັນວ່າລາວຢູ່ບໍ່ໄດ້ແຫຼະ ອະທິບາຍເນາະ ເລື່ອງວ່າຢູ່ບໍ່ໄດ້ແຫຼະ ຢາກຂາຍແຫຼະ ຢາກຂາຍໄປຢູ່ອັນເຮືອນເມຍບ້ານເມຍ ມີແຕ່ຕຸສິດຈະລົມກັບຜູ້ໃຫຍ່ ຜູ້ທີ່ຢາກຊ່ອຍອາເບີຍເນາະ ແມ່ຮັກເພິ່ນນັ້ນ ວ່າເຮັດເບິດປານໃດ ລວມເຖິງດິນ ລວມເຖິງທຸກສິ່ງທຸກຢ່າງທີ່ເຮັດມາ ແລະກະຈ່າຍເງິນໃຫ້ຜູ້ໃຫຍ່ ຈ່າຍເງິນໃຫ້ຜູ້ໃຫຍ່ທາງບ່າວສັນຍາ ພີ່ນ້ອງ ແລະກະອາເບີຍໄປແຕ່ຫັ້ນເນາະ ສົ່ງມອບຄືນໃຫ້ບ່າວສັນຍາ ບ່າວສັນຍາຊິໃຫ້ບ້ານ ຫຼືວ່າເອົາໃຫ້ບຸກຄົນໃດທີ່ວ່າຄິດວ່າເປັນຄົນດີເນາະ ຂອງບ້ານເມືອງ ຂອງສັງຄົມ ເພາະວ່າຖ້າວ່າອາເບີຍຢູ່ບໍ່ໄດ້ແລ້ວ ກະໃຫ້ເຮັດແບບນັ້ນ ແລ້ວກະສົ່ງເງິນໃຫ້ອາເບີຍ ໃຫ້ຜູ້ໃຫຍ່ອາເບີຍເນາະ ອາເບີຍໄປແຕ່ຫັ້ນ ທາງອອກທີ່ດີເນາະ ຫຼືວ່າອາເບີຍຢາກຢູ່ຫັ້ນ ແຕ່ຢາກຂາຍບໍ ຫຼືວ່າໃດ ຫຼືວ່າຢາກຢູ່ຫັ້ນ ແລະເຮັດແນວໃດພີ່ນ້ອງ ຫຼືວ່າຢາກມີກຳມະສິດຄອບຄອງແຕ່ພຽງຜູ້ດຽວ ແລະໃຫ້ຜູ້ໃຫຍ່ ໃຫ້ຜູ້ໃຫຍ່ເນາະ ແມ່ຮັກອາເບີຍນີ້ ຈ່າຍເງິນໃຫ້ທາງບ່າວສັນຍາ ທາງຜູ້ໃຫຍ່ທາງບ່າວສັນຍາວ່າເບິດຫຼາຍປານໃດ ແລະເລື່ອງມັນກໍຈະຈົບ ແລະກໍຈະບໍ່ມີໃຜໄປວຸ່ນວາຍກັບອາເບີຍ ແບບວ່າຈະບໍ່ມີໃຜຫ້າມຫັ້ນນະ ໃນການຂາຍນະ ບໍ່ແມ່ນວ່າວຸ່ນວາຍເດີພີ່ນ້ອງເດີເນາະ ຕ້ອງຂໍໂທດເນາະ ເນາະ. ຕຸສິດວ່າເຮັດແບບນັ້ນຖືກຕ້ອງທີ່ສຸດເນາະ. ບ່າວສັນຍາລາວກໍບໍ່ໄດ້ຜິດເດ້ພີ່ນ້ອງ ລາວກໍບໍ່ໄດ້ ລາວມາເພື່ອວ່າຫ້າມບໍ່ໃຫ້ອາເບີຍຂາຍ ຍ້ອນວ່າຜູ້ໃຫຍ່ທາງລາວມາຫ້າມ. ຖ້າວ່າຜູ້ໃຫຍ່ທາງລາວວ່າ ເອີ ຢ່າແລ້ວ ບໍ່ຫ້າມກໍຢ່າ ບ່າວສັນຍາເອີຍ ບໍ່ຫ້າມນ້ອງກໍຢ່າ ຂ້ອຍຍົກໃຫ້ນ້ອງເພິ່ນ ນ້ອງເພິ່ນຢາກຂາຍກໍຢ່າ ຕຸສິດເຊື່ອວ່າບ່າວສັນຍາລາວກໍບໍ່ມາດອກເນາະ. ລາວກໍບໍ່ມາວຸ່ນດອກ ເພາະວ່າລາວກໍໄປຢູ່ພູຢູ່ຫຍັງ ເຫັນລາວອັນຖ່າຍຄລິບລາວພີ່ນ້ອງເນາະ. ຄືຕຸສິດຄືກັນເດ້ ຕຸສິດກໍເບິ່ງຄືກັນພີ່ນ້ອງ. ຖ້າວ່າແມ່ເພິ່ນໃຫ້ເຮັດນອກເໜືອຈາກຫັ້ນ ເຮັດແບບວ່າໃຫ້ໄປເຮັດໃນສິ່ງທີ່ນອກເໜືອຈາກຫັ້ນ ຫຼືວ່າເວົ້າງ່າຍໆວ່າ ຖ້າອາເບີຍເປັນຄົນຜິດ ເປັນຄົນບໍ່ດີ ແລະຊິໃຫ້ຂ້ອຍນີ້ໄປຕາມແກ້ ໄປຕາມປົກປ້ອງ ສົມມຸດເດີ ສົມມຸດວ່າອາເບີຍນີ້ລັກ ແລະຍັງໃຫ້ຕຸສິດໄປປົກປ້ອງວ່າອາເບີຍນະບໍ່ແມ່ນຄົນຂີ້ລັກ ຕຸສິດບໍ່ເຮັດດອກພີ່ນ້ອງເນາະ ບໍ່ເຮັດດອກ. ຕຸສິດກະບໍ່ແມ່ນຄົນ ຈັກຊິວ່າແບບໃດ ບໍ່ແມ່ນຄົນໂງ່ນະພີ່ນ້ອງເນາະ ເນາະ ວ່າງ່າຍໆ ເຮົາກໍບໍ່ຫາເຮົາໃສ່ຫົວໄດ້ພີ່ນ້ອງເອີຍເນາະ. ອັນນີ້ໃຫ້ FC ເຂົ້າໃຈເດີພີ່ນ້ອງເດີ ໃນມຸມຕຸສິດນະ ຄືຢາກໄປສົ່ງລາວຄືນຮອດເຮືອນຮອດຊານລາວ ຕຸສິດກໍກັບພີ່ນ້ອງ ແຄ່ນັ້ນເອງເນາະ ແຄ່ນັ້ນເອງເນາະ. ແລ້ວບັດນີ້ລາວຊິຢູ່ໄດ້ຫຼືບໍ່ໄດ້ ມັນກໍຂຶ້ນຢູ່ກັບໂຕລາວເນາະ ວ່າລາວຊິປະຕິບັດໂຕຈັ່ງໃດເນາະ. ເຊື່ອວ່າຄົນເຮົານະພີ່ນ້ອງ ຖ້າເຮົາດີ ເຮົາດີນີ້ຢູ່ໃສເຮົາກໍຢູ່ໄດ້ເນາະ ຖ້າເຮົາເປັນຄົນດີເນາະ. ຖ້າເຮົາເປັນຄົນບໍ່ດີ ອັນນີ້ບໍ່ໄດ້ເຂົ້າຂ້າງໃຜເດີພີ່ນ້ອງເດີ ຖ້າເຮົາເປັນຄົນບໍ່ດີນະ ຢູ່ໃສເຮົາກໍຢູ່ບໍ່ໄດ້. ຖ້າເຮົາເປັນຄົນຂີ້ລັກ ຢູ່ໃສເຮົາກໍລັກ. ຖ້າເຮົາເປັນຄົນຂີ້ຢາ ຢູ່ໃສເຮົາກໍເປັນຄົນຂີ້ຢາ ເຮົາກໍສູບຢາຢູ່ແບບນັ້ນ. ແລະສັງຄົມ ສິ່ງທີ່ສັງຄົມບໍ່ຍອມຮັບ ໜຶ່ງ ຂີ້ລັກ ສອງ ຂີ້ຢາໄດ໋ພີ່ນ້ອງເນາະ. ຖາມວ່າຕຸສິດ ຖ້າວ່າອາເບີຍເປັນຄົນແບບນັ້ນ ຕຸສິດພ້ອມບໍ່? ບໍ່ໄດ້ພ້ອມ. ແລະຢາກໃຫ້ອາເບີຍມາຢູ່ນຳຕຸສິດ ຕຸສິດຊິຮັບບໍ່? ຕຸສິດກໍບໍ່ໄດ້ຮັບ ເພາະວ່າລາວມີເຮືອນມີຊານລາວຢູ່ແລ້ວ ໃຫ້ລາວໄປຢູ່ເຮືອນຊານລາວພີ່ນ້ອງ ແຄ່ນັ້ນໃດ໋. ແລະຄັນວ່າລາວປະຕິບັດໂຕບໍ່ດີ ລາວຂີ້ລັກ ລາວຂີ້ຢາ ກົດໝາຍມີ ເຈົ້າໜ້າທີ່ບ້ານເມືອງມີ ຈັດການເລີຍ ເອົາກົດໝາຍເລີຍຈັດການລາວ ຈົບ. ແລະກໍບໍ່ຕ້ອງປ່ອຍໃຫ້ຄົນແບບລາວນັ້ນຢູ່ໃນສັງຄົມ. ຈັບເຂົ້າໄປໃນຂະບວນການ ຂະບວນການທາງດ້ານກົດໝາຍເລີຍ ເຈົ້າໜ້າທີ່ຕຳຫຼວດເລີຍ ຖືກບໍ່? ຕຸສິດເວົ້າ ຄັນວ່າຜິດກໍຕ້ອງຂໍໂທດຂໍອະໄພເດ້ພີ່ນ້ອງເອີຍເນາະ. ຂຶ້ນຢູ່ກັບໂຕລາວເອງ ບໍ່ມີໃຜປົກປ້ອງລາວໄດ້ ຫຼືວ່າຊ່ອຍລາວໄດ້ເນາະ. ໃຜຊິປົກປ້ອງລາວພີ່ນ້ອງ? ເອົາແມ້ ສົມມຸດວ່າລາວໄປຂ້າຄົນບໍ ລາວໄປຂີ້ລັກ ລາວໄປສູບຢາມ້າກິນຢາເມົານີ້ ປົກປ້ອງບໍ່ໄດ້ດອກ ເຈົ້າຊິປົກປ້ອງຮອດໃສເນາະ? ມັນຂຶ້ນຢູ່ກັບໂຕລາວ ໃຫ້ລາວຄິດເອງ ເມື່ອໃນຄັ້ງນີ້ໃຫ້ລາວຄິດເອງ. ຖ້າວ່າລາວຢາກຢູ່ນຳບ້ານນຳເມືອງ ຄັນວ່າລາວເປັນຄົນແບບຊັ້ນອີ່ຫຼີ ຄັນລາວບໍ່ເປັນກະ ສຸດແລ້ວແຕ່ນະ ເວົ້າງ່າຍໆຊະ ພີ່ນ້ອງເອີຍ ເວົ້າງ່າຍໆຊະ ບໍ່ຢາກໃຫ້ໂຈມຕີກັນເນາະ. ເພິ່ນກໍດີເບິດຫັ້ນແຫຼະ ຜູ້ທີ່ຊ່ອຍອັນອາເບີຍທີ່ຜ່ານມາ ກໍຍ້ອນວ່າຢາກໃຫ້ອາເບີຍເປັນຄົນດີເນາະ. ພຽງແຕ່ວ່າຜິດກັນ ບໍ່ເຂົ້າໃຈກັນ ຄືສາທຸສິດຟັງເລື່ອງລາວມານີ້ ບ່າວພອນລາວກໍເຫຼືອໃຈຕົງທີ່ວ່າອາເບີຍນະໄປງັດຫ້ອງລາວ ຕອນທີ່ລາວບໍ່ຢູ່ ແຄ່ນັ້ນໃດ໋ ພີ່ນ້ອງເອີຍເນາະ. ຄັນອາເບີຍບອກກໍດີວ່າໃຫ້ລາວຍ້າຍ ລາວກໍອາດຊິຍ້າຍເນາະ ຫຼືວ່າຈັ່ງໃດ ຕື້ນເລິກໜາບາງປານໃດ ເຮົາກໍ ນັ້ນແຫຼະ ຈັ່ງວ່າຢາກໃຫ້ພໍ້ໜ້າກັນ. ຄັນວ່າອາເບີຍຜິດກະອາເບີຍຕ້ອງຂໍໂທດ ແລ້ວກະຄັນວ່າບ່າວພອນເນາະ ແບບວ່າໃຈຮ້ອນເນາະ ເຂົ້າໃຈແຫຼະ ແບບວ່າອັນ ຟິວເຮົາກະແບບວ່າ ຄືມາງັດຕອນທີ່ບໍ່ຢູ່ນີ້ກະເນາະ ສົມມຸດວ່າແບບວ່າກໍເລີຍໄດ້ຮ້າຍນ້ອງໄປ ກະໃຫ້ບ່າວພອນເວົ້າໃນມຸມຕົງນັ້ນ ແລ້ວກະອາເບີຍມາເວົ້າມຸມນີ້ ສອງອ້າຍນ້ອງຫັນໜ້າເຂົ້າຫາກັນ ເຮົາຊິເປັນຄົນກາງ ເຮົາກໍດີໃຈເດ້ ຄັນຮັກແພງກັນ ພີ່ນ້ອງເນາະ. ແລ້ວກໍຕຸສິດບໍ່ໄດ້ມາເພື່ອຜິດກັບບ່າວສັນຍາ ບໍ່ ຜິດກັບບ່າວພອນ ບໍ່ ຫາທາງອອກຊ່ອຍກັນ ແຄ່ນັ້ນເອງເນາະ. ຄັນວ່າ ເພາະວ່າແກ້ໄຂແບບນີ້ ພີ່ນ້ອງ ສົມມຸດວ່າໃຫ້ອາເບີຍໜີໄປຢູ່ບ້ານນັ້ນ ໜີໄປຢູ່ບ້ານນີ້ ຄັນລາວເປັນຄົນບໍ່ດີອີ່ຫຼີກໍຫ້ວຍ ຄັນວ່າມາບ້ານໂຄກ ບ້ານໂຄກກໍຊິເດືອດຮ້ອນ ຄັນວ່າໄປຢູ່ບ່ອນອື່ນ ໄປຢູ່ທາງອື່ນ ທາງອື່ນກໍຊິເດືອດຮ້ອນ. ຕັດບັນຫາໃຫ້ລາວໄປຢູ່ເຮືອນລາວຄືນ ບ່ອນທີ່ຜູ້ໃຫຍ່ຊື້ໃຫ້ ຫຼືວ່າເຮັດໃຫ້. ຄັນລາວປະຕິບັດໂຕບໍ່ດີ ເຈົ້າໜ້າທີ່ບ້ານນັ້ນຈັດການໂລດເນາະ. ເຫັນພ້ອງຕ້ອງກັນ ແລ້ວກໍປະຊຸມກັນ ໝໍນີ້ມັນພຶດຕິກຳບໍ່ດີເດ້ ລັກໄກ່ລັກກາເດ້ ສ້າງຄວາມບັນຫາ ສ້າງບັນຫາ ສ້າງປັ່ນປ່ວນ ບໍ່ໄລ່ອອກຈາກບ້ານ ເອົາຈັດການເລີຍເນາະ ເອົາເຂົ້າໄປບຳບັດໄປເລີຍຈັກບາດເນາະ ຈັບໄປຂັງເລີຍເນາະ ແບບນັ້ນ ພີ່ນ້ອງເອີຍ ມັນຈັ່ງຖືກເນາະ. ເອົາ ປະມານນີ້ໄດ໋ ພີ່ນ້ອງເອີຍເນາະ ຜິດຫຼືຖືກ ຕຸສິດກະ ຄັນວ່າເວົ້າຜິດພາດຫຍັງໄປ ກໍຕ້ອງຂໍໂທດຂໍອະໄພ ພີ່ນ້ອງ. ຄິດວ່າທາງອອກທີ່ດີ ຄິດວ່າແບບນີ້ເນາະ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ ຕຸສິດກໍຕ້ອງໄດ້ຂໍຕົວຈົບຄລິບ ຫຼືວ່າລາໄປກ່ອນ ພີ່ນ້ອງ. ພົບພໍ້ກັນມື້ອື່ນ ຊິເດີນທາງໄປສົ່ງເພິ່ນ ຄັນບໍ່ມີອີ່ຫຍັງຜິດພາດໄດ໋ເນາະ. ເພາະວ່າເປັນໄຂ້ຢູ່ຕອນນີ້ກໍໄດ້ ພີ່ນ້ອງເອີຍເນາະ ບໍ່ສະບາຍ. ໂອເຄ ພີ່ນ້ອງ ສຳລັບຄລິບນີ້ຕ້ອງໄດ້ຂໍໂຕລາໄປກ່ອນ ພີ່ນ້ອງ. ຂໍໃຫ້ທຸກຄົນທຸກທ່ານຢູ່ດີມີແຮງເດີ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ບຸນຮັກສາພະຄຸ້ມຄອງ ພີ່ນ້ອງເອີຍ. ສຸດທ້າຍນີ້ຊິໄດ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.